ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນເນາະ. ມື້ນີ້ກໍມາພົບກັບຊ່ອງນ້ອງເອິນສາວລາວຄືເກົ່າ. ມື້ນີ້ພິເສດແດ່ພີ່ນ້ອງ ເພາະວ່າມື້ນີ້ເປັນມື້ງານດອງເນາະ. ນີ້ບັດເຊີນເຮົາກໍໄດ້ ນີ້ຮອດມື້ຮອດຍາມແລ້ວ ກໍເລີຍຊິໄດ້ໄປກິນດອງເນາະທຸກຄົນ, ກິນດອງຢູ່ຝັ່ງລາວເຮົາເນາະ. ໄປພີ່ນ້ອງ ໄປກິນດອງນຳສາວເອິນເດີທຸກຄົນ. ເຂົາວ່າໃຫ້ໄປພ້ອມກັບຄູ່ຮັກ ໄປຄົນດຽວກໍໄດ້ດອກຕິເນາະ ເຂົາເຈົ້າບໍ່ໄລ່ມາດອກເນາະ. ພາທຸກຄົນໄປເບິ່ງອັນບັນຍາກາດໃນງານນຳກັນເນາະ. ກຳລັງຊິຍ່າງໄປສູ່ສາວລິນ. ສະບາຍດີພີ່ນ້ອງ ນີ້ທຸກຄົນ ຕອນນີ້ກຳລັງມາຊວນສາວລິນ ແລ້ວກໍກຳລັງພາກັນຍ່າງໄປພີ່ນ້ອງ. ປາດ ມື້ຄືນນີ້ຝົນຕົກແຮງໆ ທຸກຄົນ ດຽວຊິໃຫ້ເບິ່ງນ້ຳໃນອັນແຄມທາງເນາະ. ນີ້ພີ່ນ້ອງ ຝົນຕົກມື້ຄືນນີ້ ປະມານບ່າຍໂມງ ບ່າຍໂມງນີ້ແຫຼະ. ໄຄແຕ່ມັນຕົກແຮງ ຄັນຕົກບໍ່ແຮງນີ້ ຫົນທາງເປື້ອນເດ້ນີ້. ອັນນີ້ມັນຕົກແຮງແລ້ວ ມັນກໍໄຫຼກາຍຫົນທາງ. ໃສ່ເກີບບໍ່ຖືກເບື້ອງບໍ່ໄທ. ບາດນີ້ພີ່ນ້ອງ ແນມເຫັນເຕັນແລ້ວທຸກຄົນ ເພາະວ່າບໍ່ໄດ້ໄກກັນປານໃດເນາະ ເຮືອນກະໄປກັບເຂົາ ອັນ ພີ່ນາງແດ່ ພີ່ສາວລິນ ພີ່ນາງສາວລິນ. ປາດ ເບິ່ງນ້ຳໃນນີ້ນະ ປາດ ມັນໄປບໍ່ໄດ້ພີ່ນ້ອງ ມັນບໍ່ລົງອັນທໍ່ຊ້ຳ ໂພດໂພ. ພາທຸກຄົນໄປກິນດອງນຳກັນ. ນີ້ບັດເຊີນເຮົາໄດ້ຜູ້ດຽວ ສາວລິນນະບໍ່ໄດ້. ນີ້ພີ່ນ້ອງ ເຂີຍກຳລັງມາທຸກຄົນ. ນີ້ ກິນເຂົ້າກໍຈົນຢາກອີ່ມແລ້ວ ເພາະວ່າອັນ ເຂົາເຈົ້າຍັງເປີດເພງ ແລະ ເຂົາເຈົ້າເປີດເພງ ແລ້ວເຊີນບໍ່ໄດ້ຖ່າຍຕອນມາຮອດເນາະ. ຕອນນີ້ກິນເຂົ້າໃກ້ຢາກອີ່ມແລ້ວ ເຂົາເຈົ້າເປີດ ອັນ ປິດເພງ ກໍເລີຍໄດ້ມາຖ່າຍ. ນີ້ ເຈົ້າບ່າວກຳລັງຊິແຫ່ມາເນາະ ມາຮອດແລ້ວ ແຕ່ວ່າຍັງກຳລັງແຫ່. ເປັນຈັ່ງໃດສາວລິນ ແຊບບໍ່? ແຊບ ຫຼໍ່ຢູ່ໃດ໋ ຫຼໍ່ຢູ່ໃດ໋. ຄົນໃນງານກໍຫຼາຍຢູ່ພີ່ນ້ອງ. ດຽວຂໍຕົວກິນເຂົ້າຕໍ່ກັນເດີທຸກຄົນ. ແຫ່ເຂີຍລະພີ່ນ້ອງ. ຫົນທາງກະໄຄແຕ່ຝົນແຮງເນາະ ຝົນແຮງແລ້ວມັນກະ ນ້ຳກະມີແຕ່ໃນຄອງ. ເພງເພິ່ນ ອັນ ເພງແຫ່ເຂີຍເພິ່ນກະບໍ່ຄືຄົນອື່ນ. ນີ້ພີ່ນ້ອງ ໃກ້ເຂົ້າມາແລ້ວ. ພໍ້ດ່ານບໍ່? ຈົນບໍ່ເຫັນຮອດເຈົ້າບ່າວ ເຂົາຫຸ້ມໃສ່. ນີ້ກຳລັງໄປພີ່ນ້ອງ ເພິ່ນກຳລັງໄປຫາເຈົ້າສາວເນາະ. ໂອ້ຍ ໄປບໍ່ໄດ້ຊ້ຳ ຄາລົດ ໄປບໍ່ໄດ້ຊ້ຳພີ່ນ້ອງ. ຄົນບ້ານໃກ້ກັນເນາະ ຄົນບ້ານນາດູ ບ້ານນາດູກັບບ້ານນາອຸດົມໄຊກະໃກ້ກັນຢູ່ ບໍ່ໄກກັນປານໃດ. ເຈົ້າບ່າວເປັນຄົນບ້ານນາດູເນາະ ເຈົ້າສາວບ້ານນາອຸດົມໄຊເອງ. ໄປແລ້ວ ຢາກໄປນຳກົ້ນກໍໄປບໍ່ໄດ້ ຄາລົດ ລົດຫຼາຍ. ເຂົາເຈົ້າເຊີນຂຶ້ນເທິງເຮືອນພີ່ນ້ອງ ຄືຊິບໍ່ໄດ້ນຳຂຶ້ນໄປຮອດເທິງເຮືອນດອກ. ມາຮອດອັນໝ່ອງນີ້ແຫຼະ ໝ່ອງເຂີຍຊິຂຶ້ນເທິງເຮືອນນີ້ແຫຼະ. ບັນຍາກາດໃນງານກໍຊິປະມານນີ້ເນາະ ງານດອງຢູ່ຝັ່ງລາວ. ຈູງເຂີຍຂຶ້ນແລ້ວພີ່ນ້ອງ. ວ່າຢາກນຳຂຶ້ນໄປກໍຄືຊິໂພດເນາະ ນຳຂຶ້ນໄປເທິງກໍໄດ້ ເພາະວ່າຄົນຫຼາຍ ໃຜຢາກຂຶ້ນໄປແບບ. ພີ່ນ້ອງ ຫຼັງຈາກກິນເຂົ້າແລ້ວ ມາກິນເຂົ້າປຸ້ນຕໍ່ ແຊບໆ ນຳເຂົ້າປຸ້ນເພິ່ນນະ ແດງຈຶ່ງຄື ນົວໆ ຫວານໆ ເນາະ ຄົນກໍຍັງຫຼັ່ງມາຢູ່ພີ່ນ້ອງ ເຂົາເຈົ້າເສີບ ເສີບ ເສີບ. ພີ່ຈັນເພິ່ນກໍມາຊ່ອຍວຽກເຂົາເນາະ ມາ ບໍ່ເຫັນຄົນຊ້ຳ ເອົາໃໝ່. ເພິ່ນອັນແຕ່ງມາໃຫ້ອັນສະລິນເນາະ ກັບອັນນ້ອງໄຜ່ເພິ່ນ. ເອົາເມືອຕ້ອນຄົນຢູ່ເຮືອນ ຫໍ່ໆ ຫິ້ວໆ. ພາທຸກຄົນໄປກິນອັນດອງມື້ນີ້ລະ ອີ່ມໆ ເນາະ ອັນລາບຊີ້ນເພິ່ນກະແຊບໆ ແລ້ວກະຕົ້ມກະແຊບ ນ້ຳເຂົ້າປຸ້ນກະແຊບໆ ມີແຕ່ແນວແຊບໆ ເນາະ. ເອົາເປັນວ່າ ຈັ່ງໃດຈັ່ງໃດກະຂໍໃຫ້ຄູ່ບ່າວສາວຮັກໝັ້ນນິລັນດອນເດີຈ້າ ບໍ່ໄດ້ໄປອວຍພອນໃຫ້ເພິ່ນອັນ ຊ້ຳ ບໍ່ໄດ້ຂຶ້ນໄປເທິງນຳເຂົາເຈົ້າ ບໍ່ໄດ້ຂຶ້ນໄປເທິງເຮືອນຊ້ຳ ອັນຊ່ອຍເພິ່ນຢູ່ອັນຢູ່ລຸ່ມລະຢ່າ ກິນແລ້ວແລ້ວກໍມາ. ໂອເຄເນາະທຸກຄົນ ຖ້າຜູ້ໃດມັກຄລິບນີ້ກໍຢ່າລືມຝາກກົດໄລກົດ ກາບສະບາຍດີ ແລະ ສະຫວັດດີຈ້າ ບາຍບາຍ.